ສະບາຍດີ ສະບາຍດີ ສະບາຍດີ. ມື້ນີ້ເຮົາມາພົບກັບ ບ່າວ ບ່າວນ້ອຍປາກເຊ ບ່າວນ້ອຍປາກເຊເນາະ. ແມ່ນ ມື້ນີ້ໄດ້ມາເຫັນອ້າຍເພິ່ນຢູ່ສວນ ກໍເລີຍ ນັດ ມານັດກັນມາ ນັດກັນມາ ນັດມາຖ່າຍ ແມ່ນ ມາຖາມມາ ເລື່ອງລາວ ເລື່ອງລາວຊີວິດການ ເປັນຢູ່ໃນໄທ. ແມ່ນ ເລື່ອງໃຊ້ຊີວິດການເປັນຢູ່ໃນໄທ ວ່າມັນເປັນແນວເລີ ອ້າຍນ້ອຍ ມັນເປັນແນວເລີ ຊີວິດການຢູ່ໄທ. ມາຖາມນີ້ ຢາກໄດ້ຄວາມຮູ້ ຫຼືວ່າຢາກໃຫ້ອ້າຍແນະນຳການໃຊ້ຊີວິດຢູ່ເມືອງໄທ? ຢາກໄດ້ຄຳຮູ້ແດ່ ຢາກໃຫ້ແນະນຳການໃຊ້ຊີວິດຢູ່ເມືອງໄທແດ່. ແນະນຳການໃຊ້ຊີວິດເມືອງໄທເນາະ. ແມ່ນ ກໍແນ່ນອນຢູ່ແລ້ວ ການໃຊ້ຊີວິດເມືອງໄທນີ້ງ່າຍໆ ແຕ່ວ່າບໍ່ໄດ້ງ່າຍ. ເປັນແນວໃດຈຶ່ງວ່າງ່າຍໆ ແບບບໍ່ໄດ້ງ່າຍ? ເອົ້າ ກໍຄືແບບວ່າຄົນໄທນີ້ເຂົາເຟຣນລີຢູ່ແລ້ວເນາະ ເຂົາບໍ່ໄດ້ຊິແບບມາຊວນວຸ່ນວາຍນຳເຮົາ ເຂົາບໍ່ໄດ້ຊິມາກວນ ລົບກວນເຮົາ ຖ້າເຮົາເຂົ້າມາຖືກຕ້ອງ. ຖ້າເຮົາເຂົ້າມາບໍ່ຖືກຕ້ອງ ນັ້ນແຫຼະຄືເຈົ້າຊິເປັນເລື່ອງຍາກ. ອ້າຍເຖິງວ່າງ່າຍໆ ແຕ່ວ່າບໍ່ງ່າຍ. ຖ້າເຮົາເຂົ້າມາຖືກຕ້ອງຕາມກົດໝາຍ ແມ່ນໃຊ້ຊີວິດສະດວກສະບາຍງ່າຍເນາະ. ແລ້ວເວລາເຂົ້າມາຢູ່ເມືອງໄທແລ້ວ ເຂົ້າມາຖືກຕ້ອງແລ້ວ ບໍ່ແມ່ນວ່າເຮົາຊິເຮັດຫຍັງກໍໄດ້ຕາມອຳເພີໃຈເດ້ເນາະ ກໍບໍ່ໄດ້ອີກ. ຕ້ອງເຮັດແບບໃດ ແບບ ກະເຄົາລົບ ເຄົາລົບໃຫ້ກຽດບ້ານເພິ່ນ ບ້ານເພິ່ນເມືອງໂຕເນາະ ໃຫ້ກຽດບ້ານເພິ່ນເມືອງໂຕ. ບໍ່ແມ່ນວ່າເຂົ້າມາແລ້ວຊິມາເຮັດໂຕກາງ ໄປທ່ຽວຜັບ ກິນເຫຼົ້າເມົາໃນຜັບ ຕີກັນ ຕັ້ງກຸ່ມຕັ້ງແກ້ງ ລວມໂຕກັນຈັ່ງຊີ້ ຄົນໄທເຂົາກໍບໍ່ໂອເຄ. ເຖິງວ່າເຈົ້າຊິເຂົ້າມາຖືກຕ້ອງ ແຕ່ເຈົ້າມາເຮັດພຶດຕິກຳແບບນີ້ກໍບໍ່ໄດ້ເນາະ. ແລ້ວກໍມາຄ້າຂາຍ ມາລັກແຍ່ງອາຊີບຄົນໄທຈັ່ງຊີ້ເນາະ ກໍບໍ່ໄດ້ເນາະ. ເພາະວ່າຄົນໄທນີ້ເຂົາບໍ່ຫຍຸ້ງກັບເຮົາຢູ່ແລ້ວ. ຖ້າເຮົາມາຢູ່ເມືອງໄທ ເຂົ້າມາຖືກຕ້ອງ ແຕ່ເຮົາຕ້ອງຢູ່ໃນຂອບເຂດຂອງເຮົາ ເຮົາຕ້ອງສຶກສາວ່າອີ່ຫຍັງຄວນເຮັດ ບໍ່ຄວນເຮັດເນາະ. ແມ່ນ ເຮົາມາຢູ່ບ້ານເພິ່ນເມືອງໂຕເນາະ ຖະໜອມ ຮູ້ຈັກຖະໜອມ ຖະໜອມຕົນ ຖະໜອມຕົນ ໃຫ້ປັບໂຕເຂົ້າກັບບ້ານເມືອງເພິ່ນເນາະ. ມາລະຍາດສຳຄັນ ແມ່ນ ມາລະຍາດສຳຄັນທີ່ສຸດ. ມາລະຍາດນີ້ສຳຄັນ ນ້ອງຕ້ອງຄ່ອຍໆສຶກສາເນາະ. ຄືຕອນນີ້ນ້ອງດາວກະກຳລັງເລີ່ມເຮັດຢູທູບແມ່ນບໍ່? ແມ່ນ ກຳລັງເລີ່ມເຮັດ ຫາກະເຮັດໄດ້ສາມມື້ ສາມມື້ ສີ່ມື້. ແມ່ນ ເຮົາຕ້ອງຄ່ອຍສຶກສາມາລະຍາດ ມາລະຍາດເພິ່ນວ່າ ຕໍ່ແຖວ ຕໍ່ຄິວເນາະ. ເຮົາກໍຕ້ອງສຶກສາເບິ່ງອີກຫຼາຍໆຢ່າງ ຄ່ອຍໆສຶກສາໄປເນາະ. ບໍ່ຕ້ອງແບບອອກໂຕແຮງ ເຮົາຕ້ອງຄ່ອຍໆສຶກສາໄປ. ຖ້າເຮົາແບບອອກໂຕແຮງນີ້ ການຜິດພາດມັນສູງເນາະ. ຂະໜາດຄົນມີປະສົບການເຂົາຍັງມີຂໍ້ຜິດພາດ. ແລ້ວການເດີນທາງ ການຈະລາຈອນ ການແບບນີ້ສະດວກສະບາຍບໍ່? ແນ່ນອນຢູ່ແລ້ວ ເມືອງໄທເນາະ ໃນຍ່ານອາຊຽນນີ້ ບໍ່ໜ້ອຍຍັງຕ້ອງບອກເລີຍວ່າເມືອງໄທນີ້ສະດວກສະບາຍອັນດັບໜຶ່ງຢູ່ແລ້ວເນາະ. ການສັນຈອນ ການເດີນທາງ ມັນບໍ່ມີຫຍັງທີ່ມັນຊິບໍ່ສະດວກສະບາຍ ເພາະວ່າເມືອງໄທລົດໄຟຟ້າ ລົດໄຟຟ້ານີ້ມັນທົ່ວກຸງເທບເນາະ ທົ່ວກຸງເທບຄືລົດໄຟຟ້ານະ. ຖາມວ່າລົດໄຟປະເທດໄທນີ້ຫຼາຍບໍ່? ມີທຸກແບບ ທຸກຮູບແບບອະ. ຄືປະເທດໄທນີ້ສ້າງລົດໄຟຈົນແບບ ຈົນບໍ່ມີໝ່ອງສ້າງ ຈົນຂຸດດິນສ້າງ. ປ້າດ ເຮົາກໍຍັງຕົກໃຈວ່າເຮົາມາເຫັນບ້ານເມືອງເພິ່ນນະ. ຈິງໆ ເຫັນບໍ່ ໃນຄລິບບ່າວນ້ອຍ ຖ້າຜູ້ໃດເຄີຍເບິ່ງຄລິບນ້ອງດາວ ຈະເຫັນວ່າບ່າວນ້ອຍພາໄປຂີ່ລົດໄຟໃຕ້ດິນ. ເມືອງໄທນີ້ສ້າງລົດໄຟລອຍຟ້າ ສ້າງລົດໄຟລອຍຟ້າຈົນແບບມັນບໍ່ມີໝ່ອງສ້າງແລ້ວນະ ມັນບໍ່ມີໝ່ອງຊິສ້າງ. ທຸກມື້ນີ້ຄົນໄທນີ້ເຂົາຂຸດດິນຢູ່ເດ້. ເຮົາກໍຍັງຕົກໃຈເນາະ ມາເຫັນເທື່ອແລກ ມາເຫັນຄັ້ງແລກໃນຊີວິດ ທີ່ແບບວ່າລົດໄຟໃຕ້ດິນມັນມີ ກໍມາເຫັນຄັ້ງແລກ. ຄືມີຄົນມາຄອມເມັນໃນຊ່ອງອ້າຍນະ ວ່າຄົນໄທເປັນບ້າບໍ່ຂຸດດິນຢູ່ນະ. ຈິງໆ ໂອ້ ແຮງອີ່ຫຼີວ່າເນາະ ແຮງອີ່ຫຼີ. ມັນບໍ່ໄດ້ແຮງ ຄືແບບເຂົານະ ມຸມມອງຂອງເຂົານະ ເຂົາບໍ່ເຂົ້າໃຈວ່າ ການທີ່ບ່າວນ້ອຍເວົ້າວ່າຂຸດດິນຢູ່ນີ້ ຄືເຂົາໄປສ້າງເມືອງໃຕ້ດິນ. ເຂົາຄິດວ່າຊິຂຸດດິນແບບວ່າ ແບບທະຫານ ແບບເຂົາຂຸດບັງກອກບັງເກີ ຂຸດຫຼຸມແບບວ່າເພື່ອຫຼົບສັດຕູ ເຂົາຄິດວ່າຂຸດປະມານນັ້ນ. ຈິງໆນະ ເມືອງໄທນີ້ເຂົາຂຸດດິນຢູ່ເພື່ອໄປສ້າງເມືອງໃຕ້ດິນເນາະ ເມືອງໃຕ້ດິນ ເມືອງໃຕ້ນ້ຳເນາະ. ຄື ນະ ເຮົາຢູ່ປັດຈຸບັນຕອນນີ້ນີ້ ຢູ່ດ້ານບົນນີ້ ເຮົາຢູ່ເທິງເມືອງໃຕ້ດິນ ດ້ານລ່າງນີ້ເປັນເມືອງ ມີເຊເວັ່ນ ມີຮ້ານຂາຍຂອງ ມີອາເມຊອນ ອາເມຊອນ ມີເບິດ ຮ້ານຂາຍເສື້ອຜ້າຕ່າງໆ. ຕອນມາແລກໆກະ ອັນອ້າຍນ້ອຍເພິ່ນວ່າ ອັນມີຊັ້ນໃຕ້ດິນໃດ໋ນີ້ ເຮົາຢູ່ເທິງເພິ່ນໃດ໋ ນີ້ກໍມີເຊີ ແລ້ວກໍມີເຄີຍເຫັນຈັກເທື່ອເນາະ ບັດມາແລ້ວເພິ່ນພາລົງໄປເບິ່ງ ແລ້ວກໍຈັ່ງເຊີວ່າມັນມີໃຕ້ດິນອີ່ຫຼີ ມີເຊເວັ່ນ ມີຮ້ານຄ້າ ມີພີເລີ ຄືຢູ່ເທິງນີ້ເລີຍ. ຄືປະຊາກອນເພິ່ນຫຼາຍເນາະ ປະຊາກອນເພິ່ນນັບຫຼາຍຂຶ້ນ ຫຼາຍຂຶ້ນ ຫຼາຍຂຶ້ນເນາະ. ຄົນໄທນີ້ ທຸກມື້ນີ້ເລີ່ມສ້າງເມືອງໃຕ້ດິນ ແບບຄືໃນກຸງເທບນີ້ທົ່ວໄປແລ້ວ ຕໍ່ໄປນີ້ເພິ່ນຈະສ້າງໄປຕ່າງຈັງຫວັດແລ້ວເດ້. ໂອ້ ເພິ່ນຈະສ້າງເມືອງໃຕ້ດິນໄປຕ່າງຈັງຫວັດແລ້ວ ຕອນນີ້ ໄປຕ່າງຈັງຫວັດເລີຍບໍ່? ແມ່ນ ຕອນນີ້ມັນທົ່ວກຸງເທບເລີຍເດ້ ມັນບໍ່ມີໝ່ອງສ້າງແລ້ວເນາະ. ອັນນີ້ຕົວະນ້ອງບໍ່ ຫຼືຈັ່ງໃດ? ບໍ່ ບໍ່ໄດ້ຕົວະ ອັນນີ້ຄືເລື່ອງຈິງ. ເຊື່ອຈິງເດ້ນີ້ ເຊື່ອອີ່ຫຼີເດ້ນີ້ ໃສ່ຊື່ເດ້ນີ້ ມັນນອກເຂົ້າກຸງເດ້ນີ້. ຕໍ່ໄປມັນຊິສ້າງເມືອງໃຕ້ດິນອອກຕ່າງຈັງຫວັດແລ້ວເດ້. ມີອັນນັ້ນ ມີ FC ເພິ່ນຄອມເມັນແລ້ວ ຄອມເມັນມາແລ້ວວ່າ ເຂົາເລີ່ມເຮັດໂຄງການສ້າງໄປຕ່າງຈັງຫວັດແລ້ວເນາະ. ຄືຂະໜາດລົດໄຟຄວາມເລັວສູງເພິ່ນຍັງສ້າງແລ້ວ. ສ້າງຈາກກຸງເທບເນາະ ສ້າງຈາກບາງປະອິນໄປໜອງຄາຍນະ. ຕໍ່ໄປໜອງຄາຍເດ້ ເຈົ້າຮອດໂຄລາດກ່ອນ. ຕໍ່ໄປໂຄລາດໄປໜອງຄາຍ ແລ້ວກໍມີໂຄງການຊິສ້າງໄປຈີນອີກເດ້. ໂອ້ ປາດ ໄທ ຈີນ ໄທ ລາວ ຈີນ ເຂົາແບບເຊື່ອມກັນເລີຍ. ບ້ານເມືອງເພິ່ນເນາະ. ອັນນີ້ຖືວ່າແປກ ແປກທີ່ນ້ອງສາວເພິ່ນມາທັກທາຍບ່າວນ້ອຍ. ປົກກະຕິເນາະ ບ່າວນ້ອຍຈະໄປທັກທາຍສຳພາດນ້ອງສາວ ສາວລາວ ມື້ນີ້ສາວລາວມາທັກທາຍບ່າວນ້ອຍເດ້. ຄົນດັງ ເພາະວ່າບ່າວນ້ອຍນີ້ກໍຫຼາກຫຼາຍເລື່ອງລາວໃນການສ້າງຄອນເທັນ ໜ້າສົນໃຈ. ຄັບ. ຕອນນີ້ຖ້າມີ FC ບ່າວນ້ອຍມາເບິ່ງຄລິບນ້ອງດາວຢູ່ ຝາກຊ່ອງນ້ອງດາວໄດ້ແນວໃດ? ຝາກຊ່ອງນ້ອງດາວ ບ່າວນ້ອຍບໍ່ທັນຢາກຝາກຊ່ອງນ້ອງ ຢາກຝາກໃຫ້ຄວາມຮູ້ນ້ອງຫຼາຍກວ່າເນາະ. ເພາະວ່າຕອນນີ້ນ້ອງເພິ່ນກຳລັງສ້າງ ແມ້ແຕ່ແບບ ຄືແນ່ນອນຢູ່ແລ້ວ ເຂົາມາແຕ່ບ້ານ ມາແຕ່ບ້ານໃໝ່ ຢາກໃຫ້ FC ຄອມເມັນໃຫ້ຄວາມຮູ້ນ້ອງເພິ່ນຫຼາຍກວ່າເນາະ ວ່າຈະເປັນແຫຼ່ງທ່ອງທ່ຽວ ຫຼືວ່າຈະເປັນການຖ່າຍທຳໂນ່ນນີ້ນັ້ນເນາະ. ກ້ອງບໍ່ແຈ້ງ ກ້ອງບໍ່ຄົມ ຫຼືວ່າຫຍັງ ໃຫ້ຕຳໜິນ້ອງເພິ່ນກ່ອນ ຢາກໃຫ້ຕຳໜິນ້ອງເພິ່ນກ່ອນເນາະ. ກ້ອງກະມັນ ຖ່າຍໄດ້ ກ້ອງຖ່າຍໂຊນໃດ ກ້ອງນ້ອງໃຫ້ເຂົາຕຳໜິເດີ ພາບບໍ່ງາມ ເປັນໄດ້ໄປຫາຊື້ໃໝ່ນະກ້ອງນະ. ບໍ່ມີເງິນ. ຮະ? ບໍ່ມີງົບ ບໍ່ມີງົບປະມານໃນການຊື້. ຖ້າໃຜຢາກເບິ່ງພາບດີໆງາມໆນະ ສະໜັບສະໜູນນ້ອງແດ່ເດີ ຄົນລະ 5 ຄົນລະ 10 ນະ ຢາກເຫັນພາບສວຍໆ ມຸມດີໆ. ຖ້າຊິໃຫ້ເຈົ້າຊັບພອດນ້ອງໄດ້ບໍ່? ຊັບພອດນ້ອງບໍ່? ແມ່ນ. ຕອນນີ້ບ່າວນ້ອຍເງິນຊິຊື້ກາງເກງໃນຍັງບໍ່ມີ. ມັນຊິຄືບໍ່ເນາະ ເຈົ້າ ເງິນຊິຊື້ອັນກ່ອນຍັງບໍ່ມີ. ເພາະວ່າບ່າວນ້ອຍນີ້ມີພາລະຫຼາຍເນາະ ມີພາລະຫຼາຍ ຕອນນີ້ມີພາລະ. ພາລະນີ້ມີຢູ່ສອງຢ່າງເດ້. ພາລະກໍຄືການອອກກຳລັງກາຍ. ແມ່ນ. ພາລະ ພາລະ ຟິດເນັດ ພາລະສຶກສາໜ້ອຍ ພາລະສຶກສາເນາະ. ນັ້ນແຫຼະ ນ້ອງມີຫຍັງຢາກຖາມກໍສາມາດຖາມອ້າຍມາໄດ້ນະ ບໍ່ວ່າຈະໃນຄລິບນີ້ ຫຼືວ່າຫຼັງໄມກໍສາມາດຖາມໄດ້ເນາະ ເລື່ອງການແບບເຮັດຄອນເທັນ ເຮັດແບບໃດໃຫ້ຄົນຮັກ ເຮັດແບບໃດໃຫ້ຄົນຊັງເນາະ. ປະເທດໄທນີ້ ຄືຈັ່ງບ່າວນ້ອຍເວົ້າແຫຼະ ຄືຈັ່ງບ່າວນ້ອຍເວົ້າແຫຼະ ບໍ່ແມ່ນວ່າເຮົາມາຢູ່ເມືອງເພິ່ນ ມາຖືກຕ້ອງຕາມກົດໝາຍ ມາມີໃບອະນຸຍາດ ເຮົາຊິມາເຮັດໂຕແບບໃຊ້ສິດເທົ່າທຽມບໍ່ໄດ້. ເຮັດຄືອັນຄົນປະເທດເພິ່ນບໍ່ໄດ້ ແບບນີ້ບໍ່ ຫຼືວ່າ ເຮັດໄດ້ ແຕ່ວ່າຢ່າໄປຮຽກຮ້ອງຫຍັງທີ່ມັນບໍ່ແມ່ນຂອງເຮົາ ທີ່ມັນບໍ່ເໝາະສົມເນາະ. ຢາກໄດ້ຂອງເພິ່ນມາເປັນຂອງເຮົາ ແບບນີ້ບໍ່? ໃຫ້ລະມັດລະວັງຕົວນີ້. ກໍນ້ອງດາວຖາມບ່າວນ້ອຍດີກວ່າວ່າເຮັດຄລິບມາຈັກປີແລ້ວ? ຄັບ. ອ້າຍນ້ອຍເຮັດຄລິບມາຈັກປີແລ້ວ? ເຮັດ ວັນທີ 24 ນີ້ຄົບ 1 ປີ. ຄົບ 1 ປີ. ວັນທີ 24 ນີ້ ຍັງມື້ອື່ນ 1 ປີແລ້ວເນາະ ຄົບ 1 ປີເລີຍ. ຄລິບແລກໃນການເຮັດຄລິບນີ້ ເຮັດຄລິບໃນເນື້ອຫາແນວໃດ? ຄລິບແລກກໍຄືເປັນການອອກມາຕອບຄອມເມັນ. ອໍ ອອກມາຕອບຄອມເມັນ FC ບໍ່ແມ່ນ FC ນະ ແບບພວກຂະຫຍະຫັ້ນນະ. ອໍ ມັນມາຄອມເມັນບ່າວນ້ອຍວ່າເປັນຂີ້ຂ້ານະ. ນັ້ນເລີຍຄລິບແລກຂອງບ່າວນ້ອຍ ທີ່ບ່າວນ້ອຍອອກມາຕອບ ການເປັນຂີ້ຂ້າ ການເປັນທາດຄົນໄທ. ບ່າວນ້ອຍກໍເລີຍເອົາເງິນເດືອນອອກມາໃຫ້ຄົນທີ່ມາຄອມເມັນເບິ່ງ. ເພິ່ນມາດູຖູກຂ້ອຍວ່າຂ້ອຍມາເປັນຂີ້ຂ້າ ມາເປັນທາດ ຂ້ອຍກໍເລີຍເອົາເງິນເດືອນມາໃຫ້ເບິ່ງ. ພໍຂ້ອຍເອົາເງິນເດືອນມາໃຫ້ເບິ່ງ ເຂົາຮັບບໍ່ໄດ້. ບັດນີ້ມີຄົນກົດໄລກົດແຊຈົນອອກທີວີໄທ. ໃນຕອນນັ້ນເນາະ ຄລິບແລກຂອງບ່າວນ້ອຍ ບໍ່ໜ້າ ເຊື່ອ ຈົນອອກທີວີ ວ່າຄລິບບ່າວນ້ອຍຈົນອອກທີວີ ບໍ່ໜ້າເຊື່ອເດ້. ຄັບ ກໍໄດ້ເບິ່ງຢູ່ເດ້ ແຕ່ກໍບໍ່ໄດ້ພໍ້ບ່າວນ້ອຍ ເພິ່ງໄດ້ພໍ້ບ່າວນ້ອຍກໍຫຼັງໆນີ້ເອງນະ ກໍບໍ່ພໍ້ນະ. ຄັບ. ກໍຖືໄດ້ວ່າເລື່ອງລາວຂອງການເຮັດຄລິບວິດີໂອ ເຮັດຄອນເທັນຫຼາຍໆຢ່າງ ກໍຖືວ່າເປັນຜົນບວກກັບຊີວິດ ແລ້ວກໍເປັນແຮງຜັກດັນໃຫ້ແຮງງານລາວຫຼາຍໆຄົນເນາະ. ບ່າວນ້ອຍເຊື່ອວ່າແຮງງານລາວຫຼາຍໆຄົນນີ້ພາກພູມໃຈໃນໂຕບ່າວນ້ອຍ ທີ່ບ່າວນ້ອຍອອກມາຕອບຄອມເມັນນັ້ນເນາະ. ເພາະວ່າຄອມເມັນນີ້ມັນຈະມີຄົນບາງກຸ່ມທີ່ເຂົາບໍ່ມັກຫັ້ນນະ ເຂົາບໍ່ມັກແຮງງານລາວ ຄືຈັ່ງເຮົາມາໃຊ້ຊີວິດຢູ່ເມືອງໄທນີ້. ນີ້ນ້ອງດາວກໍຊິໂດນຕໍ່ໄປນີ້ ອວຍໄທຫຼາຍໆ ຍ້ອງປະເທດໄທຫຼາຍໆ ເຂົາຊິວ່າລືມຊາດ ເຂົາຊິວ່າ ເນາະ. ນີ້ກະຕອບເວົ້າໄປຕາມຄວາມຈິງເນາະ ບໍ່ໄດ້ໂອຍ ແຕ່ວ່າຄວາມຈິງລ້ວນໆ ທີ່ວ່າອອກໄປ. ການຕອບໂຕ້ຄອມເມັນນີ້ ມັນກໍມີຫຼາກຫຼາຍຊ່ອງທາງການຕອບໂຕ້ເນາະ. ເຮົາຈະຕອບໂຕ້ແບບໃດ? ຕອບໂຕ້ໂດຍໃຊ້ອາລົມ ຕອບໂຕ້ດ້ວຍເຫດຜົນ. ແຕ່ຄືຈັ່ງບ່າວນ້ອຍເນາະ ບ່າວນ້ອຍຕອບໂຕ້ໂດຍເຫດຜົນ ເອົາເງິນອອກມາໂຊເລີຍວ່າເຫດຜົນທີ່ບ່າວນ້ອຍມາເປັນຂີ້ຂ້າ ບ່າວນ້ອຍຍັງໄດ້ຫຍັງແດ່ ບ່າວນ້ອຍຕ້ອງການຫຍັງ ຄືຈັ່ງມາເປັນ ຄືຈັ່ງຈະເວົ້ານີ້ນະ. ບ່າວນ້ອຍກໍເລີຍເອົາອອກມາຕອບໂຕ້. ນີ້ຄືອຶດອັດແທ້ ພິທີກອນ. ບ່າວນ້ອຍເບິ່ງພິທີກອນນີ້ຄືຊິແບບບໍ່ມີຄຳຖາມ ແຕ່ຄົນຖາມນີ້ມີ ຄຳຖາມເຈົ້າແບບ ໃນໃຈທີ່ຈະຕິດໃຈແບບແຮງໆ ແບບໂດນໆນະ ຄັບຜົມ ຄຳຖາມທີ່ແບບລວບລວມມາວ່າ FC ຢາກຮູ້ຈັກຫຍັງກ່ຽວກັບບ່າວນ້ອຍໃນການເຮັດຄອນເທັນຫຼາຍໆ ຢາກຮູ້ຈັກແບບຂໍແຮງ ໆ ຄັບ ເອົາແຮງໆໄດ້ບໍ່? ຂໍແຮງໆ ແຕ່ຢ່າຢຽບໄມອ້າຍເດີ ຂໍແຮງ ໆ ໂອ້ຍ ອັນນີ້ເພິ່ນເປັນຄົນແບບວ່າເກງໃຈຄົນອື່ນນະ ເກງໃຈ ເກງໃຈຄົນອື່ນ ຄືຄຳຖາມນີ້ບໍ່ຕ້ອງເກງໃຈເນາະ ອ້າຍຕອບໄດ້ອ້າຍກໍຕອບ ອ້າຍຕອບບໍ່ໄດ້ອ້າຍກໍຊິບໍ່ຕອບ ຕອບບໍ່ໄດ້ກໍຊິບໍ່ຕອບ ເອີຍ ຕອບບໍ່ໄດ້ກໍຊິຕອບນະຮະ ອ້າຍຄືແນວເລີກັບຄົນທີ່ແບບວ່າ ມາເວົ້າວ່າເຮົາມາຂາຍແຮງ ມາຂາຍຊາດ ແບບເປັນແຮງຂີ້ຂ້າຂອງປະເທດໄທ ອັນນັ້ນອ້າຍໄດ້ຕອບໄປແລ້ວເດ້ ແຕ່ວ່ານ້ອງດາວຢາກຮູ້ ອ້າຍກໍຊິຕອບອີກເນາະ ຢາກຮູ້ແບບ ຄິດຈັ່ງໃດບໍ່? ແມ່ນ ຄິດແນວໃດກັບຄົນທີ່ແບບວ່າເຮົາມາກັນເປັນຂີ້ຂ້າຢູ່ປະເທດເຂົາແບບນີ້ ມາຂາຍສັກສີກິນ ອ້າຍສົງສານເຂົາ ໂອ້ຍ ວ່າແນວນັ້ນ ເຈົ້າເປັນຄົນຖືກວ່າ ສົງສານເລີຍບໍ່? ສົງສານເຂົາເດນີ້ ເອົ້າ ສົງສານແລ້ວ ແບບວ່າເຂົາແບບຮຽນ ບາງຄົນເນາະ ບາງຄົນນີ້ສົ່ງຕົວເອງຮຽນ ແຕ່ວ່າຈົບອອກມາໄດ້ເງິນເດືອນໜ້ອຍກວ່າອ້າຍ ແລ້ວກໍມາອິດສາອ້າຍ ມາເວົ້າໃຫ້ອ້າຍ ອ້າຍເລີຍສົງສານເຂົາຊີ້ນະ ກໍຕອບງ່າຍໆເລີຍ ອ້າຍສົງສານ ຖ້າເຈົ້າບໍ່ເວົ້າອ້າຍ ອ້າຍກໍບໍ່ໄປເວົ້າເຈົ້າເນາະ ອ້າຍກໍບໍ່ເຄີຍໄປບຽດຜູ້ໃດ ອ້າຍກໍບໍ່ເຄີຍໄປບຽດເຈົ້າເນາະ ຖ້າເຈົ້າມາເວົ້າອ້າຍປຶບ ອ້າຍກໍຊິສວນຄືນ ໂດຍການເອົາເງິນເດືອນອອກມາໂຊ ເຫັນບໍ່ ຄືຮອບນັ້ນເນາະ ອ້າຍກໍເອົາເງິນເດືອນອອກມາໂຊເນາະ ຄືປະເທດໄທນີ້ແນ່ນອນຢູ່ແລ້ວ ຂັ້ນຕ່ຳຊຸມື້ນີ້ວັນ 400 ເງິນເດືອນ 12,000 12,000 ກໍຕົກຢູ່ 7 ລ້ານປາຍ ແມ່ນ ເຫຼືອກິນເຫຼືອໃຊ້ກະ ແມ່ນ ມີຮອດໝື່ນເນາະ ມື້ໜ້າຖາມບ່າວນ້ອຍ ຄັບ ຖາມບ່າວນ້ອຍ ມື້ໜ້າເຮັດຄລິບກັບບ່າວນ້ອຍ ສອບຖາມບ່າວນ້ອຍເດ້ ຄັບ ແຕ່ວ່າຖາມສັ້ນໆ ແຮັບປີໆກັນແລ້ວກັນ ຄັບ ເຮັດຄລິບແຕ່ລະຄລິບ ເປັນຫຍັງຄືມີຄວາມສຸກແທ້ ບ່າວນ້ອຍບໍ່? ແມ່ນ ເຮັດຄລິບແຕ່ລະຄລິບເປັນຫຍັງຄືມີຄວາມສຸກ? ແມ່ນ ຄລິບຂອງບ່າວນ້ອຍນີ້ມີສອງສາມຮູບແບບ ຖ້າບ່າວນ້ອຍເຮັດຄລິບມີຄວາມສຸກ ກໍສະແດງວ່າບ່າວນ້ອຍຮັກໃນການເຮັດຄລິບແຫຼະເນາະ ຢາກຖາມປະເດັນໃດ ມັນມີຫຼາຍຮູບແບບນະ ບ່າວນ້ອຍກໍເຮັດຄລິບ ເຮັດໄປຕາມແບບອັນນີ້ນະ ແບບຕາມຟ້າຕາມຝົນ ມື້ໃດຝົນຕົກກໍຊິຖ່າຍຢູ່ຫ້ອງ ມື້ໃດແດດອອກກໍຊິອອກມາຖ່າຍທຳມະຊາດສວຍງາມສູ່ພີ່ສູ່ນ້ອງເບິ່ງຊີ້ນະເນາະ. ແລ້ວຈະຖາມວ່າອາຫານການກິນນີ້ເດ້ ເປັນແນວໃດ ແຕກຕ່າງກັນບໍ່ກັບຢູ່ບ້ານເຮົາ? ອາຫານການກິນນີ້ບໍ່ຕ້ອງຫ່ວງ ບໍ່ຕ້ອງເວົ້າເຖິງເລີຍ ຄືອາຫານການກິນນີ້ ເມືອງໄທນີ້ເພີເຟັກ ໂອ້ໂຫ ເອີ້ນໄດ້ວ່າເພີເຟັກເລີຍເນາະ. ເອົ້າ ອ້າຍຖາມແດ່ ອາຫານຍີ່ປຸ່ນ ອາຫານຈີນ ອາຫານເກົາຫຼີ ລວມຢູ່ເມືອງໄທນີ້ ເຈົ້າມັກແບບໃດ? ອາຫານລາວກໍມີ ມີເບິດທຸກຮູບແບບນະ. ມັກທີ່ສຸດກໍອາຫານລາວແນ່ເນາະ. ຄືນ້ອງຊິຖາມວ່າ ອາຫານໄທເປັນຈັ່ງໃດຢູ່ເມືອງໄທ ຄືອາຫານບ້ານເຮົາບໍ່? ລົດຊາດຄືກັນ ບໍ່? ບໍ່ຕ້ອງໄປຖາມແບບນັ້ນ ນ້ອງຕ້ອງຖາມວ່າ ຢູ່ປະເທດໄທນີ້ມີອາຫານຄືບ້ານເຮົາບໍ່? ມັນມີທຸກແບບ ພາກອີສານອາຫານຄືບ້ານເຮົາ ພາກໃຕ້ກໍອາຫານອີກແບບໜຶ່ງ ກຸງເທບກໍອາຫານອີກແບບໜຶ່ງ ພາກເໜືອກໍອາຫານອີກແບບໜຶ່ງ ແຕ່ມັນຄືບ້ານເຮົານີ້ມີຄື ແຕ່ບໍ່ຄືທັງໝົດ. ເອົາຈັ່ງຊີ້ ຫຼາຍຄລິບບ່າວນ້ອຍກໍຖ່າຍຄລິບຄົນອື່ນເນາະ ຄັບ ອາດຈະມີຫຍອກມີຫຍັງ ມີແກ້ງບ້າງ ຄັບ ນີ້ແກ້ງບ່າວນ້ອຍເດ້ ຄັບ ໂອ້ ຊິແກ້ງເລີຍ ລົດຕີມາ ຄັບ ເຕັ້ນ ເຕັ້ນ ລົດຕີມາ ເອົາຕິ ເຮີ້ຍ ເຮີ້ຍ ອ້າຍຢ້ານຢຽບໄມອ້າຍ ອັນຫາຄິງຄອງໄດ້ຕິ ຂໍຖາມຄິງຄອງໄດ້ບໍ່? ມີຫຍັງຊິຖາມອີກບໍ່? ເລື່ອງຄຳຖາມມີຫຼາຍເນາະ ແຕ່ວ່າ ຄັບ ເຮົາອາດຈະລວບລວມມາ ແມ່ນ ດ້ວຍເວລາທີ່ມັນຈຳກັດ ບາງຄົນກໍວ່າ ເຮີ້ຍ ເປັນຫຍັງຄືຖາມຍືດຖາມຍາວຖາມຫຼາຍແທ້ ບາງຄົນໃນຄລິບນະ ເວລາກໍຈຳກັດ ຕ້ອງຫຍໍ້ໆລົງມາ ຄັບ ຖ້າ ແມ່ນ ຖ່າຍຄລິບຍາວໄປກໍເປັນການເບິ່ງແລ້ວໜ້າເບື່ອໜ່າຍ ຄັບ ເພາະສະນັ້ນຄລິບກໍມີຫຼາຍເລື່ອງລາວ ຝາກທຸກທ່ານແລ້ວກັນ ຢາກຮູ້ຈັກຫຍັງກ່ຽວກັບບ່າວນ້ອຍນະ ຄັບຜົມ ຄອມເມັນດ້ານລ່າງວິດີໂອເນາະ ຄັບ ຕອບບໍ່ໄດ້ກໍຊິຕອບ ຕອບໄດ້ກໍຊິບໍ່ຕອບ ຕອບໄດ້ກໍຕ້ອງ ຕອບບໍ່ໄດ້ກໍຕ້ອງຕອບໃຫ້ໄດ້ເນາະ ເພາະວ່າຕອນນີ້ກໍຖືວ່າບັນຍາກາດຄົນກໍຫຼາຍ ຄຶກຄື້ນດີ ຄັບ ອາຍກໍອາຍເດ້ ຄັບ ເນາະ ກໍສຳລັບຄລິບນີ້ກໍປິດຄລິບຊະນ້ອງເອີຍ ແມ່ນ ພໍກ່ອນ ສຳລັບ ພໍແລ້ວເນາະ.